ມື້ສຸດທ້າຍຂອງການຊື້ມັນແຫ້ງແລ້ວເດີ ມື້ນີ້ເດີ. ເມນູມື້ນີ້ເສສວນ ບໍ່ແມ່ນວ່າສະຫຼອງປິດຮ້ານໄດ໋ທຸກຄົນ ແຕ່ວ່າຄິດຢາກ ຄິດຢາກມາຫຼາຍມື້ ເລີຍບໍ່ໄດ້ເຮັດກິນຈັກເທື່ອ. ຂະໜາດຕອນເມືອບ້ານຕັ້ງໃຈວ່າຊິເຮັດກໍບໍ່ໄດ້ເຮັດ. ເສັ້ນເສສວນກັບເຕົ້າຫູ້ແຜ່ນມັນມີແລ້ວ ຂາດແຕ່ແຈ່ວກັບຕີນໄກ່ ກໍເລີຍວ່າພາກັນຊື້ແຕ່ຊຸມນີ້ມາ ແລ້ວກໍໄດ້ກິນເລີຍ. ທຸກຄົນຄິດວ່າເມນູນີ້ງ່າຍບໍ່? ສຳລັບດີແລ້ວຄິດວ່າງ່າຍ ອາດຈະຍ້ອນເຮົາມັກກິນ ເຄີຍກິນ ມັນກໍເລີຍຮູ້ສຶກວ່າເມນູນີ້ບໍ່ຍາກສຳລັບເຮົາ. ບາງຄົນວ່າຂີ້ຄ້ານ ຂີ້ກຽດຖ້າຕຽມເຄື່ອງ ແຕ່ສຳລັບດີແລ້ວຮູ້ສຶກວ່າໂຄດງ່າຍເດ້ ຄັນກິນເມນູນີ້. ເມນູນີ້ກິນແຊບ ບໍ່ວ່າຊິກິນຍາມຮ້ອນຍາມໜາວກໍແຊບຄືເກົ່າ. ມື້ນີ້ອາກາດຮ້ອນ ບໍ່ມີຝົນຈັກມື້. ມື້ໃດໄປຕັກໜ້າຮ້ານສອງຖ້ຽວຫັ້ນ ໂອ້ຍ ຝົນລົງເອົາແທ້ເອົາວ່າ. ມື້ໃດຕັກຖ້ຽວດຽວພັດວ່າບໍ່ມີຝົນ ພີ່ນ້ອງເອີຍ. ມັນກໍຄາດຄະເນບໍ່ໄດ້ເນາະ. ມາເດີທຸກຄົນ ມາກິນເສສວນງ່າຍໆ ສະໄຕລ໌ເຮົາ. ສູດນີ້ແມ່ນສູດແສນວິວເດີ. ກັບໄປເບິ່ງບ້ານແດງຂອງເຈົ້າຂອງຫັ້ນນະ ໄປເບິ່ງຍອດວິວ ບໍ່ໜ້າເຊື່ອວ່າຄົນຊິເຂົ້າເບິ່ງຫຼາຍປານນັ້ນ. ຈັ່ງໃດກໍຂອບໃຈຄົນທີ່ເຂົ້າໄປເບິ່ງເດີ. ຫວັງວ່າທຸກຄົນຊິມັກໃນການເຮັດຄລິບຂອງດີ. ສຳລັບຄລິບນີ້ປະມານນີ້ແຫຼະ. ຫຼາຍໆຄົນວ່າປິດຮ້ານແລ້ວບໍ່? ປິດເປັນທີ່ລຽບຮ້ອຍແລ້ວເດີ. ຕອນນີ້ກໍຄືຮັບຕັ້ງແຕ່ສະເພາະລູກຄ້າປະຈຳ ກໍຄືລູກຄ້າເຂົານັດແລ້ວ ແຕ່ເຂົາມາໃນຊ່ວງທີ່ເຮົາຊື້ມັນບໍ່ທັນຊື່ໆ ເຮົາກໍເລີຍຕ້ອງຊື້ໄວ້. ຄັນບໍ່ຊື້ດຽວຊິເສຍລູກຄ້າໄດ໋ທຸກຄົນ ເພາະວ່າລູກຄ້າກັບພໍ່ຄ້າມັນຕ້ອງອາໄສກັນ. ເພື່ອປີໜ້າປີໃນເດ້ ເຮົາຢາກໄດ້ມັນ ຖ້າເຮົາຊິບໍ່ຊື້ເຂົາ ປີໜ້າເຂົາບໍ່ມາຂາຍໃຫ້ເຮົາ ຊິເຮັດຈັ່ງໃດເນາະພີ່ນ້ອງເນາະ. ມື້ນີ້ກໍພາກັນກິນສີ່ຄົນ ນັ່ງຊິວໆ. ມື້ນີ້ພັດລົມພັດເຢັນໆອີກໄດ໋. ຕອນແລກວ່າຊິພາກັນເຂົ້າໄປກິນຢູ່ໃນ ລົມພັດເຕົາແກັສເພື່ອນ້ຳຊິຮ້ອນ ເອົາສາດມາບັງຈົນເມື່ອຍພີ່ນ້ອງເອີຍ. ໄດ້ກິນແລ້ວ ແລ້ວກໍສ່ວງ ຄັນບໍ່ໄດ້ກິນນີ້ຄິດຢູ່ຫັ້ນແຫຼະ ຢາກກິນເສສວນ ຢາກກິນເສສວນ. ດຽວຄລິບໜ້າຊິມາກິນຫຍັງ ຝາກຕິດຕາມແດ່ເດີພີ່ນ້ອງເດີ. ແລະຄົນທີ່ຖາມວ່າບໍ່ມີມັນແລ້ວຈະຊິເຮັດຄອນເທັນຫຍັງເອື້ອຍ ອັນນີ້ກໍຕ້ອງຝາກພີ່ນ້ອງຕິດຕາມເປັນກຳລັງໃຈໃຫ້ແດ່ເດີ. ຢາກຮູ້ອີ່ຫຍັງ ຢາກໃຫ້ດີເຮັດຄລິບແນວໃດກໍບອກດີໄດ້ເດີ ດຽວຊິມາເຮັດໃຫ້ທຸກຄົນເບິ່ງ. ຝາກຕິດຕາມເປັນກຳລັງໃຈໃຫ້ແດ່ເດີ. ແລະຍັງມີບ້ານແດງອີກເດີທຸກຄົນ ຊື່ນາງນ້ອຍສາວລາວ.